ສະບາຍດີພີ່ນ້ອງ ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ອາກາດໜາວ ຕື່ນມາຈົນຊິແຂງ ໜາວອີ່ຫຼີພີ່ນ້ອງເອີຍ ບໍ່ຄິດວ່າຊິໜາວປານນີ້. ເບິ່ງ ໂອ້ ຍັງລົມຢູ່ ມື້ຄືນນີ້ລົມແຮງ ມື້ຄືນນີ້ ເບິ່ງມັນລົມບຶ້ມບຶ້ມເລີຍ ປາດໂທ້. ລົມໜາວ ຢູ່ໃນ 10 ກວ່າອົງສານີ້ແຫຼະ ເບິ່ງ ໜາວປານນີ້. ຕົ້ນໝາກພ້າວທີ່ປູກພີ່ນ້ອງເອີຍ ນີ້ປູກຢູ່ນີ້ແລ້ວ ຫາຍຫ່ວງແລ້ວ ງົວກໍໄດ້ ເກົ່າມີແຕ່ງົວບູ. ຍັງຊິຫາມາປູກຢູ່ດອກ ຍັງຫຼາຍຢູ່ ຍັງຕົ້ນໝາກມ່ວງ ຕົ້ນໝາກໄມ້ ຫຼາຍໆຕົ້ນຫັ້ນແຫຼະທີ່ກິນໄດ້ ມີນ້ຳມັນກໍປູກ ປູກ. ທາງນັ້ນກໍ ປາດ ພີ່ນ້ອງເອີຍ ຄຶ້ມຝົນ ຄຶ້ມຝົນລົມ ບໍ່ແມ່ນຄຶ້ມຝົນເນາະ ຄຶ້ມລົມກັນແນວນີ້ ຄຶ້ມຝົນມັນຊິເປັນແບບໜຶ່ງ ອັນນີ້ຄືລົມເລີຍ. ເຢັນຈະເຢືອກຫັ້ນນະພີ່ນ້ອງ ແບບວ່າເຢັນຈ້ອຍໆເລີຍ ໄປ. ໜາວແຮງມື້ນີ້. ຕາເວັນນະ ວີກດຽວນະພີ່ນ້ອງ ກຳລັງຂຶ້ນ ເຫັນຊີກດຽວ. ນ້ຳໜອງກໍຊຶມລົງ ຊຶມລົງໃຫ້ນີ້ ຈົນບົກນ້ຳໜອງໃຫຍ່ ເພາະວ່າໜອງໃຫຍ່ມັນສູງກວ່າເນາະ ໄຮ່ນີ້ມັນຕ່ຳໆ ມັນກໍຊຶມລົງມາ ເຕັມຢູ່ນີ້ແຫຼະນ້ຳ. ມີເພິ່ນຖາມມາພີ່ນ້ອງເອີຍ ກ່ຽວກັບການປູກຕົ້ນໄມ້ນີ້ລະ ເພິ່ນຖາມມາວ່າເປັນຫຍັງຄົນລາວຄືບໍ່ມັກປູກຕົ້ນໄມ້ໃກ້ເຮືອນ ຍາມຮ້ອນຈະໄດ້ມີຮົ່ມພັກເຊົາ ເພິ່ນວ່າ. ແມ່ນຢູ່ ການມີຕົ້ນໄມ້ຢູ່ໃກ້ເຮືອນມັນກະໃຫ້ມີຮົ່ມ ມີອັນນັ້ນເນາະ ແຕ່ວ່າຈຸດອັນຕະລາຍຂອງມັນ ຕົ້ນໄມ້ນີ້ກະ ຕົ້ນໄມ້ໃຫຍ່ເນາະ ຖ້າມັນໃຫຍ່ຂຶ້ນເມືອມັນກະອັນຕະລາຍຕໍ່ເຮືອນ ຕໍ່ຊີວິດເຮົາເອງຫັ້ນແຫຼະ ອີ່ຫຍັງລົມແຮງ ລົມແຮງ ພາຍຸ ຍາມມັນຫັກມັນລົ້ມຫັ້ນແຫຼະ ສ່ວນຫຼາຍໃຜກໍຕັດອອກ ເພາະວ່າມັນຫັກແລ້ວມັນບໍ່ໄດ້ຄຸ້ມເດ້ພີ່ນ້ອງເອີຍ ມັນບໍ່ຄຸ້ມຄ່ານະ. ແຕ່ວ່າຢູ່ລອບໆບ້ານກໍໄກໆແດ່ກໍໄດ້ຢູ່ ແຕ່ວ່າປູກໃກ້ໆ ມັນກະອັນຕະລາຍ. ຮະ? ລາວມາບອກວ່າຊ່ວງທ່ຽງ ຊ່ວງບ່າຍ ລາວຊິມາເລົາ ແຕ່ວ່າໃນໝູ່ບ້ານເຂົາເຈົ້າກໍ ຄິດປູກກັນຢູ່ໄດ໋ພີ່ນ້ອງ ໃນໝູ່ບ້ານນະ ເພາະວ່າມັນຢູ່ກາງບ້ານ ແລ້ວລົມມັນ ເວລາລົມ ລົມບໍ່ຄ່ອຍແຮງຫັ້ນນະ ເປັນຕົ້ນລຳໄຍ ຕົ້ນຫຍັງ ເຂົາເຈົ້າກໍປູກກັນໜ້າບ້ານ ກໍໄດ້ນັ່ງໄດ້ຫຍັງຢູ່ ແຕ່ວ່າຄືເຮົາແບບນີ້ນະ ລົມໂຕນທົ່ງເລີຍບາດນີ້ ບໍ່ຢາກຊິເວົ້າໂລດ. ປູກແລ້ວເວລາມັນໃຫຍ່ມັນກໍສ່ຽງຫັ້ນແຫຼະ ຄືຕົ້ນງິ້ວນີ້ເຮົາກໍຍັງຊິເອົາອອກ ຕົ້ນກ້ວຍນີ້ກໍຮອດດຽວນີ້ກໍເອົາອອກແລ້ວ ນັ້ນແຫຼະ ບາງຄົນກໍຈົນໄດ້ຕັດຖິ້ມເນາະ ຕັດອອກຕັດຖິ້ມເບິດ ຕັດອອກຕັດຖິ້ມ ເພາະວ່າຝົນຕົກໃໝ່ ຝົນຟ້າໃໝ່ຕົກແຫຼະ ຈັກຊິວ່າຫຍັງໂລດພີ່ນ້ອງເອີຍ ຄືຢູ່ກາງທົ່ງຄືເຮົານີ້ ລົມນີ້ແທບຈະວ່າ ມັນຢາກຍົກຖຽງນາໄປພຸ້ນລະ ຂະໜາດຕົ້ນງິ້ວນີ້ກໍຍັງຢ້ານແລ້ວ ມັນເປັນລົມມາ. ອັນຢູ່ໝູ່ບ້ານ ຢູ່ກາງບ້ານນະສະບາຍໃຈ ເພາະວ່າລົມມັນເຂົ້າບໍ່ຮອດ. ແຕ່ວ່າຄັນປູກຕົ້ນແບບຕົ້ນນ້ອຍໆກໍໄດ້ຢູ່ ຕົ້ນນ້ອຍໆພໍໄດ້ນັ່ງ ແຕ່ວ່າຕົ້ນໄມ້ຢູ່ໃກ້ເຮືອນກໍຄື ອັນທີສອງກໍຮາກມັນເນາະ ມັນໃຫຍ່ຂຶ້ນ ມັນກໍຊິຮາກໃຫຍ່ ເ ເຮັດໃຫ້ເຮືອນນັ້ນແຕກຮ້າວ ເຮືອນແຕກ ເຮືອນນັ້ນ ເຮືອນຮ້າວ ເພາະວ່າຮາກມັນຊອນໄປ ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ມັນກະດັນດິນ ຊິປະມານນັ້ນແຫຼະ ເຂົາເຈົ້າຈັ່ງບໍ່ຢາກປູກໃສ່ ບໍ່ຢາກປູກໃກ້ເຮືອນ ທີ່ຫຼີກລ່ຽງໄດ້ກະປູກໄກໆແດ່ຫັ້ນແຫຼະ ຈັ່ງຊິໄຄ ເພາະວ່າມັນກະອັນຕະລາຍເນາະ ຄືເຫັນແຫຼະ ຕົ້ນໄມ້ໃຫຍ່ຢູ່ເຮືອນນີ້ ຄືທາງຝັ່ງໄທ ເວລາພາຍຸເຂົ້າເນາະ ມັນຫັກທັບລົດທັບຫຍັງ ໂອ້ຍ ຕາຢ້ານ ໝຸ່ນເບິດ ລົງທັບເຮືອນກະຈົນເຮືອນໝຸ່ນເຮືອນພັງ. ແຕ່ວ່າແຖວເຮົາມັນກະບໍ່ຄ່ອຍມີແບບນັ້ນດອກ ເພາະວ່າເຂົາເຈົ້າບໍ່ໃຫ້ໃກ້ເລີຍ ບໍ່ໄດ້ປູກໃກ້ເລີຍ ບໍ່ມີວ່າຕົ້ນໄມ້ລົ້ມທັບລົ້ມຫຍັງເລີຍ ບໍ່ຄ່ອຍເຫັນດອກ. ເຊຟຕົວເອງກະຄືເວົ້າຫັ້ນແຫຼະ ຄັນຢາກນັ່ງເຢັນກະຕ້ອງຫາກະທ່ອມບໍ່ ຫຼືວ່າໄປຢູ່ອີກໄກໆ ຢູ່ຮົ່ມໄມ້ທີ່ໄກໆເຮືອນຫັ້ນແຫຼະ. ແລະຢ່າງທີສອງເນາະ ຢ່າງທີສອງ ຢ່າງທີສາມ ອັນຕະລາຍກະຄືຟ້າ ສາຍຟ້າ ຄັນມັນສູງແລ້ວຢ້ານສາຍຟ້າລົງຫັ້ນແຫຼະ ຟ້າລົງຟ້າຜ່າ ເພາະວ່າຟ້ານີ້ກະມັນມັກຜ່າຕົ້ນໄມ້ທີ່ສູງໆແດ່. ນັ້ນແຫຼະ ມັນກະອັນຕະລາຍຫຼາຍ. ໂອ້ ກາກັບໄກ່ໄລ່ຕີກັນແລ້ວພີ່ນ້ອງເອີຍ ບາດນີ້. ໂຫດແທ້ນະ ກາໂຕນີ້ຄືໂຫດແທ້ເລີຍ. ໝຸ່ນເບິດແລ້ວພີ່ນ້ອງເອີຍ ສະພາບລົດເຖົ້າແມ່ບາດນີ້. ຫົວເຂົ່າກໍເຈັບບາດນີ້ ເອົ້າ ເຮົາກໍເຈັບຫົວເຂົ່າ ພາກັນລົ້ມກັບນ້ອງເນີຍ. ໃຊ່ ສະພາບລົດ ເຮົາກໍເປັນໃນນີ້ ແລ້ວກໍໃນນີ້ ໄປ. ເດ້ ພາເອົາໄປໃນນີ້ເດີ ເດ້ ມັນຫັກຢູ່ແຫຼະ ໝຸ່ນເບິດແລ້ວບາດນີ້. ລົ້ມຢູ່ໃນໃສ? ໂອ້ ກໍທາງຂຸດມີກົກຄາມຫັ້ນເດ້. ຈະໄດ້ເຈົ້າວ່າໄປຕິວ ຈັກໝຸ່ນຢູ່ນີ້ ລົດໃຫຍ່ເຂົາກໍວ່າ ລົດໃຫຍ່ກໍໄປທາງນັ້ນ ໝຸ່ນຕິວເຂົ້າຫົນທາງ ອ້າວ ລົດບັງໜ້າ ກໍຫົວເຂົ່າກໍເຂົ້າອີກ ເມື່ອຍຈັງຈ່າຢູ່ ເນີຍຈັກແນວລະບໍ່ຮູ້ ທາງຫຼັງເຂົາຢູ່ເດ້. ນີ້ເຮົາ ຫັກເບິດແລ້ວພີ່ນ້ອງເອີຍ. ກວ່າເອົາລົດຂຶ້ນມາຫັກເບິດເດ້ ຫັກເບິດແລ້ວລົດ ໝຸ່ນເບິດແລ້ວ ໂອ້ຍ. ບໍ່ຢູ່ ອີສັງ ແຕ່ວ່າເປັນຫຍັງມັນໝຸ່ນຄາວດຽວມັນຕິວເລີຍ ເອົາບໍ່ຢູ່ເລີຍ ຂີ່ໄປຂີ່ມາພັດລົ້ມ ໝຸ່ນ ບໍ່ເຄີຍເປັນຈັກເທື່ອ. ຖົງກະເປ້ເຕັມເລີຍ ຖົງນະກະເຕັມໜ້າເລີຍ ໜັກກະພໍໜັກອັນນີ້. ໝຸ່ນ ຍັງແຕ່ພານັ້ນແຫຼະ ຍັງພາເທິງ ຕົວລຸ່ມມັນແຕກເບິດ ມາລົງຄັກ ໝຸ່ນຄັກ ເລະເບິດບາດນີ້. ຂີ່ໄປຂີ່ມາ ໄປພາກັນລົ້ມບາດນີ້. ໂອ້ຍ ຫົວເຂົ່າ ຫົວເຂົ່າກໍຈົນອັນນັ້ນ. ເມື່ອຍເພິ່ນບາດ ບາດໜັກແກ່ ອາດຈະຊິເປັນ ອີຫຍັງ ເປ້ເລີຍເດ້ ໂອ້ຍ ເປັນກໍເປັນ ຍັງຊິໄດ້ພາມັນ ພາກັນຂີ່ໄດ້ ເພິ່ນວ່າພາກັນລົ້ມບາດນີ້ພີ່ນ້ອງ. ມາທາງຫຼັງເນາະ ເຮົາເກືອບໂຄ້ງອອກໄປທາງ ຫົນທາງກໍບໍ່ໄດ້ໜ້າຊິລົ້ມນະ ທາງກໍບັກງາມໜຶ່ງ ມັນຫາກລົ້ມ. ນີ້ເດ້ນີ້ ແມ່ອັດຍັງແຕ່ ລ້ຽວໆມາ ຢູ່ ກໍເທິງນີ້ ຊິອັດແຕ່ໃດ ຊິອັດຢູ່. ມັນໝຸ່ນເບິດເລີຍ ເອີເກີຍ ນີ້ເດ້ ມັນໝຸ່ນເບິດແລ້ວເນາະ ຈຸເພິ່ນພາລົດລົ້ມໝຸ່ນເບິດແລ້ວ. ຈັກແຫຼະ ຂີ່ໄປຊື່ໆກໍລົ້ມວ່າຊັ້ນ. ທາງມັນກໍງາມ ຢູ່ບໍ່ຢູ່ກໍໝຸນປິວເລີຍ ເອົາບໍ່ພັງ ເມື່ອຈະລົ້ມຕົວນັ້ນຕິ. ເຈັບຢູ່ ເຈັບຫົວເຂົ່າ ນີ້ກໍບາດໜ້າແຂ້ງ. ໂອ້ ຂີ່ໄວເລີຍ. ໂອ້ຍ ຂີ່ໄວ ຍັງຜູ້ເຄີຍຂີ່ມີແຕ່ເລກ 1 ຕົວນະ. ໃຊ່ໄງເອີຍ ນີ້ຈະລົ້ມແລ້ວບໍ່ຈັກນຳມັນ ຫົວເຂົ່າເຮົາກໍເຈັບ. ອັນນີ້ກໍຄຸອອກເບິດລະ. ມາຮອດໃສຈັ່ງລົ້ມນະ? ລົ້ມແຕ່ເມືອແຕ່ວານນີ້ ເມືອລົ້ມຢູ່ໂຄ້ງອັນ ວິດບ້ານນາໂມງໄປ ວິດວັດໄປນະໂຄ້ງນະຫັ້ນນະ ໄປຜະລິກຂີ້ຫີນວ່າຈັກນີ້. ສະແລັບຫຼືຜະລິກຂີ້ຫີນ? ສະແລັບ. ໄປຜະລິກຂີ້ຫີນຫັ້ນແຫຼະ ຂີ່ໄປແລ້ວມັນທຶບ. ເຮົານັ່ງແບບນີ້ແຫຼະ ເຮົານັ່ງແບບນີ້ ເຮົາກໍຄິດວ່າ ອ້ຍ. ບໍ່ນະ. ອັນດຽວປູເບິດ ໂອ້. ປູບໍ່? ສອງຄົນເນາະ ປຶ້ມ ຄົວເດ້ເນີຍ. ເອົາເຫຼັກກັບໄຟໄປຈູດໄປບາດນີ້. ຈິງບໍ່ຈິງມາກໍຮຽບຮ້ອຍ. ລາວກໍແຮງກໍພາລົ້ມສອງເທື່ອເນາະ. ເທື່ອໜຶ່ງກໍລົ້ມ ຜະລິດຂີ້ຫີນຂະໜາດນັ້ນ ຜະລິດຂີ້ຫີນ. ໄປແລ້ວແຫຼະ ຜະລິດຂີ້ຫີນກໍເບິດແລ້ວ. ບໍ່ ຄັນຂາເຮົາໄວມັນກໍນັ້ນອີກດອກ. ສອງຄົນ ຖອນກັນເມືອ ກະທ່ອມນ້ອຍຄອຍຮັບ ເພິ່ນວ່ານ້ອຍ. ໂອ້ຍ ສົ່ງລູກປະໄວ້ແຕ່ມື້ວານນີ້. ເນີຍ ແມ່ຍ່າຮ້ອງເນີຍ. ໄປໂລດ ລົງໄປ. ພໍ້ກັນໃໝ່ເດີພີ່ນ້ອງ. ຂອບຄຸນເບິດສູ່ຄູ່ສູ່ຄົນເດີ ທີ່ມາເບິ່ງມາຊົມ. ຂອບຄຸນທຸກໆກຳລັງໃຈ ທຸກໆຄອມເມັນ.